ເປັນໃດພີ່ນ້ອງ? ມາພໍ້ກັນອີກບາດນີ້. ອົດເອົາພີ່ນ້ອງ ໃກ້ໆຊິປິດເທີມແລ້ວແຫຼະ ອີກປະມານ 2-3 ທິດ. ກະເຊັງແລ້ວ ໄປອີກທິດໜ້າ ທິດຕໍ່ໄປກະຄົ້ນຄວ້າ ທິດຕໍ່ໄປກະເຊັງ ແລ້ວກະຕຽມພັກແຫຼະພີ່ນ້ອງ ອີກບໍ່ເຫິງ ເຫິງບໍ່ເຫິງກະຊ້າສຸດກະປະມານ 1 ເດືອນ ແລ້ວກະຊິບໍ່ຮອດພຸ້ນດອກພີ່ນ້ອງ. 10 ປາຍພຶດສະພານີ້ກະໄດ້ເຊັງແລ້ວ ມືດຝົນ ແຕ່ວານນີ້ພີ່ນ້ອງ ຝົນນະຫາກບໍ່ຕົກ ໄປຕົກທາງໃໝ່ ທາງບ້ານນາໂມງນະຕົກແຮງ ຮຳຂຶ້ນເຮືອນເຈ້ບຸ້ມກັບເສຍຖອຍພີ່ນ້ອງ ຮຳງານອະລັງການເຂົາ ມີແຕ່ຍິງແມ່ໄປງານເຊົ້າແລ້ວກະຈົບ. ຈັກໜ້ອຍອົດເອົາ ກະຊິໄດ້ມາຕິດຕາມວິຖີຊີວິດເຮົາ ເພາະວ່າໂຮງຮຽນຍັງບໍ່ພັກເດີພີ່ນ້ອງ. ອີ່ຫ້າງເຮົາກະທ່ຽວໂຮງຮຽນປະຈຳພີ່ນ້ອງ ໃກ້ຊິລົງນາແລ້ວໃດ໋ພີ່ນ້ອງ. ຈັກໜ້ອຍລົງນານີ້ກະບໍ່ໄດ້ຖ່າຍອີກແລ້ວ ຄາດຳນາ ດຳນາຄົນດຽວອີກແຫຼະພີ່ນ້ອງ ເບີກເປັນໄຮ່ບັກໃຫຍ່ໝົດແຫຼະ. ປີນີ້ກະຕຽມດຳນາຄົນດຽວຄືເກົ່າ ໃຄແຕ່ວ່າລູກໃຫຍ່ຂຶ້ນມາແດ່ແລ້ວ ບໍ່ໄດ້ກິນຈູກິນນົມພີ່ນ້ອງ. ໃຄຢູ່ບ່ອນນີ້ ແຕ່ວ່າແຮງແມ່ຜູ້ຊິເຮັດນີ້ເມື່ອຍ ຫຍັບໜ້ອຍຖອຍລົງ. ແບະເຂົ້າສວນພີ່ນ້ອງ ປູກຫຍັງກະບໍ່ຍັງເລີຍດຽວນີ້ນະ ແບະເຂົາກິນ ແບະເຂົາ. ຜັກບຸ້ງນະງາມໆ ບາງຫັ້ນນະ ເບິດແລ້ວນະ. ນ້ຳມັນກະແພງພີ່ນ້ອງ ເຮັດນາກະ ອັນຊື້ນ້ຳມັນທ່ຽວໂຮງຮຽນນີ້ກະພໍແຮງ ມາຊື້ນ້ຳມັນທ່ຽວຫັ້ນ ຈັກໜ້ອຍລົງນານີ້ອີກນີ້ ທັງຜົວທັງເມຍພີ່ນ້ອງ ເກືອບບໍ່ລອດທີ່ຫາຍໄປນະ ບໍ່ແມ່ນຫຍັງ ຫາຍໄປນັ້ນ ເບື້ອງຫຼັງນັ້ນ ເກືອບເອົາຊີວິດບໍ່ລອດ ໝູນເງິນບໍ່ທັນ ໂອ້ ນີ້ກະບໍ່ແມ່ນວ່າອັນນັ້ນໃດ ຄືເກົ່ານີ້ກະ ນ້ຳມັນກະລົດລົງແດ່ ໃຄແດ່ຢູ່ພີ່ນ້ອງ ເຂົາໃຄກະຄືບໍ່ໃຄຫັ້ນແຫຼະ. ຍັງບໍ່ໄດ້ເງິນໄປສອນນີ້ນະ ມີແຕ່ຈົກຖົງເລີຍ. ພາກັນນອນນອກ ມັນໜາວ ມັນຮ້ອນ. ສອງຄືນແລ້ວ ເຈັບລະ ເຈັບເບິດຫຼັງ ນອນບໍ່ໄດ້ປູເສື່ອ ມີແຕ່ເອື້ອຍປູຄົນດຽວ ພໍ່ນະກະປູແພ ປິດພັດລົມແລ້ວພີ່ນ້ອງ ເຈັບຫຼັງ ບໍ່ເຈັບແນວໃດ ມັນອີ່ຫຍັງ ມັນແຂງ ອັດຫົດເຂົ້າກ່ອນ ທັນໄດ້ຈົກເຂົ້າເຢັນ ຈັ່ງຊີ້ແຫຼະພີ່ນ້ອງ ກະຄືເກົ່າເຮົານີ້ແຫຼະເນາະ ກະບໍ່ໄດ້ຄືເກົ່າ. ນີ້ລົດໄຖກະຍັງບໍ່ຂະຫຍັບຂະເຢື້ອນພີ່ນ້ອງ ເສດຖະກິດມັນ ໂອ້ຍ ອັນຕະລາຍ. ໂອ້ ລົມເຢັນວອຍໆ. ຕົ້ນໝາກມ່ວງມາຖ່າຍບາດນີ້ ຈື່ບໍ່ພີ່ນ້ອງ ຕະກີ້ຍັງນ້ອຍໆໜຶ່ງ ບາດນີ້ສັດກາຍຫົວແລ້ວ. ຍາກ ຊິຍາກນຳງົວອີກແຫຼະ ບັດດຳນານີ້ ໃຫ້ຍິງແມ່ແລະລ້ຽງກັບຫຼານ ເຮີໆ. ເປັດໄກ່ຕາຍຫ່າຈົນເບິດພີ່ນ້ອງ. ປ້າໂທ້ ຕະຫຼາດນ້ອຍຄືມາແຕ່ເຊົ້າແທ້ ບໍ່ເຫັນແຕ່ເຫິງ. ຊິຖ່າຍໃຫ້ມັນຈົບຄລິບພີ່ນ້ອງ ແຕ່ເກົ່ານະຖ່າຍບໍ່ມີຈົບຄລິບ. ບໍ່ແມ່ນ ບໍ່ເປັນຫຍັງ ຢ້ານພີ່ນ້ອງເບື່ອໃນການເບິ່ງການຊົມເນາະ ບໍ່ໄດ້ມີອີ່ຫຍັງມາກມາຍເດ້ພີ່ນ້ອງ. ຄືເວົ້າຫັ້ນແຫຼະ ເຮົາຖ່າຍ ຄັນເຮົາຖ່າຍກໍຖ່າຍແຕ່ອັນເກົ່າ ລາງເທື່ອກໍກິນເຂົ້າ ນັ່ງກິນເຂົ້າກິນຫຍັງຫັ້ນແຫຼະເນາະ ເອັຟຊີເພິ່ນກໍເມັ້ນ ລາງເທື່ອກໍໂນ່ນນີ້ນັ້ນ ກໍເລີຍແບບ ໂອ້ຍ ມັນບໍ່ມີຄອນເທັນດີກວ່ານີ້ແລ້ວ ເລີຍບໍ່ຢາກຖ່າຍພີ່ນ້ອງ ຜູ້ເບິ່ງມັນກໍຊິເບື່ອຫັ້ນນະ ຫຼືວ່າມີຫຍັງກໍໃຫ້ຖ່າຍໂລດບໍ່ພີ່ນ້ອງ ຄັນວ່າມີຫຍັງກໍໃຫ້ຖ່າຍກໍຊິຖ່າຍ. ໄປໂຮງຮຽນມາເຮືອນ ໄປໂຮງຮຽນມາເຮືອນ ຄືຊ່ວງບັນຍາກາດມັນຮ້ອນໆນະ ມັນກໍບໍ່ເປັນຕາຖ່າຍຕອນເຊົ້າກະ ແມ່ນລະບໍ່? ອັນນີ້ຍັງໄຄແດ່ ມືດຟ້າມືດຝົນກໍຍັງໄຄແດ່ຢູ່ພີ່ນ້ອງ ກໍຄຶ້ມ ບັນຍາກາດມັນກໍປະມານນີ້ ກໍຍັງໄຄກວ່າຕອນມັນຕື່ນມາແລ້ວບໍ່ມີ ມັນແດດ ແດດ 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 ຮ້ອນໆຫັ້ນເດ້. ຖ່ານກໍແຕກໄດ້ໜຶ້ງເຂົ້າກະ ເຮືອນຕາຂຽວກໍບໍ່ໄດ້ຄືບໜ້າດອກພີ່ນ້ອງ ໄດ້ແຕ່ສ່ຳນັ້ນ ງົບບໍ່ມີ ເຮົາກໍບໍ່ໄດ້ລື່ນຫຼາຍດອກ ເສດຖະກິດເຟີ້ ນ້ຳມັນແພງ ສົງຄາມໂລກ ໃຜກໍປະສົບຄືກັນເນາະພີ່ນ້ອງເນາະ ສົງຄາມໂລກກະ ບໍ່ວ່າໄທ ບໍ່ວ່າເຮົາ ເພາະວ່ານ້ຳມັນມັນແພງ ເຮົາແຮ່ງທ່ຽວ ຜົວກໍທ່ຽວ ຈົນ ໂອ້ ເມື່ອກີ້ນີ້ພີ່ນ້ອງເອີຍ ກິນນະກໍຈົນຊິບໍ່ມີຮອດກິນ ຈັ່ງວ່າບໍ່ມີແນວກິນຊິຖ່າຍຄລິບ ມັນບໍ່ໄຫວ ເສດຖະກິດ ປາໂທ້ ອັນຕະລາຍແຮງເລີຍ. ຄູ່ມື້ນີ້ກໍຍັງ ໂອ້ ເມືອບ້ານບໍ່ຢາກຊິເວົ້າເລີຍພີ່ນ້ອງ ຄ່າລົດຄົນລະ 250 ຄົນລະ 300 ບາງຄັນກໍ 250 ຂາຂຶ້ນໄປນີ້ 250 ກໍ 500 ສອງຜົວເມຍ ລົງມາບັດນີ້ເອົາຄົນລະ 300 ຂາລົງ ຂາຂຶ້ນໄປສອງຜົວເມຍນີ້ 500 500 ບວກເຄື່ອງອີກ 100 ບາດ ເປັນ 600 ລົງມາອີກ ກໍຄົນລະເທົ່າໃດ 300 600 1200 ສະເພາະລົດປາກຊ່ອງສະຫວັນ ພີ່ນ້ອງ ຊິເວົ້າສູ່ຟັງ ສະເພາະຂຶ້ນສະຫວັນກັບລົງສະຫວັນນີ້ກໍເບິດແລ້ວ 1200 ຍັງອີກແຕ່ສະຫວັນເມືອດົງເຫັນ ເມືອນາກຸດຈານອີກ ກໍຄົນລະ 600 600 2000 ປາຍພີ່ນ້ອງ ສະເພາະຄ່າລົດ ບໍ່ໄດ້ລວມອັນຊື້ຢູ່ຊື້ກິນໃຫ້ລູກໄປນຳທາງ ສະເພາະຄ່າລົດ 2000 ປາຍ ເມືອບ້ານເມື່ອກີ້ນີ້ນະ ແຕ່ໄດ້ເມືອພີ່ນ້ອງ ຈຳເປັນເມືອ ໜຶ່ງມາກໍບໍ່ໄດ້ເມືອຫຼາຍປີ ສອງມາກໍປູ່ລາວບໍ່ສະບາຍ. ຕະຫຼາດມາ ຍາຍຊື້ເຄື່ອງແກງ ສົງໄສຊິມີແກງໜໍ່ໄມ້ອີກບໍ່ຈັກເນາະພີ່ນ້ອງ ນີ້ ເຂົານະຂ້າງົວ ເປັນພໍ່ຄ້າແບ້ ເປັນພໍ່ຄ້າຂ້າງົວ ບອກວ່າຖົງຢາງເຂດເຮືອນນ້ອງ. ຄັນວ່າຖ່າຍຄລິບກະບໍ່ໄຫວເງິນອິນເຕີເນັດພີ່ນ້ອງເອີຍ ບໍ່ມີເງິນເຕີມອິນເຕີເນັດແດ່ ມັນລົງບໍ່ປົກກະຕິອັນນີ້. ໂອ້ໂທ້ ຖ່າຍແລ້ວກໍບໍ່ໄດ້ລົງ ເນັດບໍ່ແຮງ ລົງບໍ່ໄດ້ ເນັດບໍ່ສູງ. ຫາຫຍັງເຮີ້ຍ? ຢ້ານຝົນນີ້ແຫຼະ ມັນໄຂ່ແລ້ວ ໄຂ່ແລ້ວ. ໂຕໃດໄຂ່ນະເຮີ້ຍ? ເຈົ້າຂັງມັນແລ້ວມັນໄຂ່ບໍ? ຂັງໃຫ້ມັນໄຂ່ໃນຄອກ ແລ້ວມັນໄຂ່ຢູ່ນອກ ແລ້ວໝາກິນເບິດ. ເອົາໄປກົວນະ ຂັງໃຫ້ມັນຍັງໄຂ່ນະ ຝົນຕົກມັນກໍບໍ່ນອນແຫຼະ. ມັນບໍ່ເຖິງອັນນີ້ ສັງກະສີອີພໍ່ໃນໃສ? ກໍເອົາໄປກົວ. ບໍ່ແມ່ ລາວຊິເຮັດຫຍັງສັງກະສີນະ? ຢ່າເອົາໄປຂັງໃຫ້ເປັດ ມັນຊິຫ້າມໄຂ່ມັນ. ເອີ ເອົາໄປແລ້ວ ບໍ່ມີຫຍັງເຮັດ ໂຕສັ້ນເຕັງໄວ້ນະ ແຕ່ວ່າ ຕຽມຊິໄປໂຮງຮຽນອີກແລ້ວນີ້. ບັນຍາກາດເດີພີ່ນ້ອງເດີ. ຝົນກໍຊິຕົກ ແຕ່ກໍບໍ່ຕົກພີ່ນ້ອງ. ຈັ່ງໃດກໍຝາກເບິ່ງຝາກຊົມ ຝາກເປັນກຳລັງໃຈຄືເກົ່າເດີພີ່ນ້ອງເດີ. ແຕ່ເກົ່າເຮົາລົງຄລິບເນາະ ມື້ໜຶ່ງນະບໍ່ໄດ້ເວັ້ນຄລິບພີ່ນ້ອງ. ດຽວນີ້ ປາໂທ້ ຈັກອີ່ຫຍັງອີ່ຫຍາເລີຍແຫຼະ. ໄປກ່ອນເດີພີ່ນ້ອງເດີ.